ຢູ່ນີ້. ອັນນີ້ນ້ຳຂອງມັນ ສົງໄສອາທິດກ່ອນໂຕນີ້ ອາທິດກ່ອນມັນມາກິນໃໝ່ໆ. ກາບສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະເຂົ້າໄຮ່ຄືເກົ່າ ໄປນຳອາເຕື້ອຍນີ້ແຫຼະ. ອາເຕື້ອຍນີ້ຍ່າງໄປກ່ອນ ຂ້ອຍຍ່າງນຳຫຼັງ ເພາະວ່າມື້ເຊົ້າອັນນີ້ນີ້ເຮົາຜິດກັນ. ບາງທີມື້ນີ້ເພິ່ນອາດຈະບໍ່ປາກນຳເຮົາ ມື້ອື່ນມື້ຮືເພິ່ນກະປາກ. ຊ່ວງເຮົາຮ້າຍກັນໃໝ່ໆ ບາງຄົນກະບໍ່ຢາກປາກຫັ້ນແຫຼະ. ກະມີບາງຄູ່ຜົວເມຍເຂົາຮ້າຍກັນນີ້ຈົນເປັນ 2-3 ທິດເຂົາບໍ່ປາກກັນ. ແຕ່ວ່າຂ້ອຍກັບອາເຕື້ອຍນີ້ກະຫຼາຍຄັ້ງແລ້ວເນາະ ເລື່ອງຮ້າຍກັນຜິດຖຽງກັນ. ແຕ່ອາເຕື້ອຍນີ້ບໍ່ມັກປາກນຳຂ້ອຍ ຂ້ອຍນີ້ແບບວ່າຮ້າຍຕອນນີ້ ແລ້ວກະມັນຮ້າຍໄວເນາະ ແບບວ່າຂ້ອຍຢາກເອີ້ນໄວ ແນວນັ້ນເດ້ນິໄສຂ້ອຍ. ເຖິງວ່າຮ້າຍສ່ຳໃດກໍຕາມ ຂ້ອຍມັກເອີ້ນໄວ. ຖ້າວ່າແບບວ່າເຮົາຕັດສິນໃຈວ່າຊິບໍ່ເອີ້ນແທ້ໆ ເຮົາຈະບໍ່ປາກເລີຍກໍໄດ້ເນາະ ຫຼືວ່າການແບບປະກັນແບບແທ້ແນວນັ້ນເດ້ ນິໄສຂ້ອຍ. ຄັນແບບວ່າຜິດກັນສ່ຳໃດສ່ຳໜຶ່ງ ພຽງແຕ່ວ່າມັນລຳບາກ ຄັນເຮົາບໍ່ປາກບໍ່ເວົ້າ ມັນຍາກເວລາເຮົາເຮັດວຽກເຮັດງານ. ອັນນີ້ແຫຼະທີ່ຂ້ອຍບໍ່ຢາກອົດການປາກການເວົ້າ ເຖິງວ່າເຮົາຈະຮ້າຍກັນສ່ຳໃດກໍຕາມ ຂ້ອຍນີ້ມັກເອີ້ນຕະຫຼອດ ມັກເງາະຕະຫຼອດ. ແຕ່ວ່າເຕື້ອຍນີ້ຄືສົງໄສຊິບໍ່ປາກແຫຼະ ແລະຊິໃຫ້ເພິ່ນເປັນຕາກ້ອງກໍບໍ່ໄດ້ ມີແຕ່ຂ້ອຍຄົນດຽວເປັນຕາກ້ອງ. ໄປ ເຮົາໄປຊົມໄປເບິ່ງໃນຄລິບນີ້ເນາະ. ຜ່ານໄປສອງຄືນ ໂຕ່ງທີ່ເຮົາດັກໄວ້ຢູ່ນີ້ ຕອນເຊົ້າວັນນີ້ເຮົາມາຢາມອີກ ມາເບິ່ງວ່າອີ່ຫຍັງມັນຈະຖືກ. ໂອ້ ມີກະປູເດີທຸກຄົນ ກະປູ ກະປູ. ແຕ່ເຮົາຊິເອົາອອກຢູ່ເທິງ. ນີ້ໆໆ ກະປູ. ກະປູສອງໂຕທຸກຄົນເອີຍ. ສາມໂຕໄດ໋ກະປູມັນຖືກ ແຕ່ວ່າໂຕນີ້ໜ້າຈະແມ່ນກະປູສອງໂຕນີ້ມາກິນ. ນີ້ ປາແນວອື່ນບໍ່ຖືກ ມີແຕ່ກະປູ. ກະປູນ້ອຍ ກະປູໃຫຍ່ມາກິນ. ເປືອກກະປູນ້ອຍ ແຕ່ເຮົາຈະໃສ່ຄືນອີກ. ຢາມໂຕ່ງກໍໄດ້ແຕ່ກະປູສອງໂຕ ໜ້າຈະແມ່ນມີປາມັນຖືກ ແຕ່ວ່າກະປູອັນນີ້ເຂົ້າມາກິນ ຂະໜາດກະປູໂຕນ້ອຍມັນຍັງກິນເລີຍ. ປານີ້ມັນຖືກແນ່ນອນ ເພາະວ່າສອງຄືນເຮົາບໍ່ໄດ້ມາຢາມ. ວັນກ່ອນທີ່ເຮົາມາຢາມນີ້ຄືນດຽວ ເຮົາດັກໄວ້ ແຕ່ວ່າກະປູມັນຍັງໄດ້ກິນ ປາໂລນມັນກິນແລ້ວເຄິ່ງໜຶ່ງ ແຕ່ເຮົາມາຢາມທັນ ກະມັນກິນບໍ່ເບິດ. ອັນນີ້ນີ້ມັນຖືກແນ່ນອນ ແຕ່ວ່າກະປູສອງໂຕນີ້ມາກິນ ເອົາໄວ້ຢູ່ນີ້ ມີແຕ່ເຮົາຊິຍ່າງໄປທາງໄຮ່ນີ້ແຫຼະ. ເອົາເຕື້ອຍນີ້ຍ່າງໄປກ່ອນ. ຕົ້ນຫວາຍທີ່ຄ່ອນຂ້າງຍາວແລ້ວ ເຕັມແຕ່ໜາມ. ກ້ານຫວາຍນີ້ ຖ້າວ່າມັນແກ່ສຸດນີ້ ເຮົາສາມາດເອົາໄປເຮັດອັນນັ້ນ ໄມ້ທີ່ເຮົາຍອກເນາະ ໄມ້ທີ່ເຮົາຍອກໃສ່ກະບັງ ເພາະວ່າມັນມີໜາມແບບວ່າຍາວໆ ແກ່ໆ ເຮົາຍອກຊີ້ນສັດກະໝຸ່ນງ່າຍ. ອັນນີ້ໜາມຂອງມັນ ຖ້າວ່າກ້ານມັນໃຫຍ່ນີ້ ເຮົາສາມາດເອົາໄປເຮັດໄມ້ທີ່ເຮົາຍອກເນາະ. ອັນນີ້ກ້ານມັນນ້ອຍ ຖ້າວ່າບ່ອນພື້ນທີ່ປ່າແກ່ ກ້ານມັນໃຫຍ່ເດ້. ນີ້ ຄົມດີຂະໜາດໜາມຂອງມັນ. ມົດແດງຈັກມັນມາຕອມອີ່ຫຍັງ ສົງໄສມີອັນນັ້ນ ແມງທີ່ມັນໄດ້ ມັນມາຕອມຢູ່ນີ້ ອາດຈະແມ່ນບົ້ງ. ປາດໂທ້ ທຸກຄົນເບິ່ງນີ້ ສັດປ່າມາກັດຕົ້ນໄມ້ ຄ້າຍຄືເຮົາຕັດຄືກັນນະທຸກຄົນ ແຕ່ວ່າດົນແລ້ວມັນກັດນີ້. ນີ້ ອັນນີ້ມັນມາກິນຮາກໄມ້ອັນນີ້. ອັນນີ້ໃໝ່ໆ ໜ້າຈະແມ່ນດອມໆ ຂຶ້ນມາຂວດໃໝ່ໆນີ້ ອາດຈະແມ່ນໂຕອົ້ນນີ້ແຫຼະ ນີ້ ໂຕອົ້ນ ຫູອົ້ນເນາະ. ມັນກິນຮາກແຄມອັນນີ້ ແລ້ວກໍມັນກິນຮາກໄມ້ອັນນີ້ ແຕ່ວ່າຕາມເຮົາສັງເກດເບິ່ງນີ້ ມັນບໍ່ຢູ່ແລ້ວເນາະ. ອັນນີ້ອີກຄູ່ມັນ. ຢູ່ນີ້ມັນຂວດດິນອອກຫຼາຍຂະໜາດ. ດອມໆ ນັ້ນຍັງບໍ່ທັນຮູ້ດອກເລື່ອງສັດປ່າ. ຫີນກິ້ງລົງມາເທື່ອໃດນີ້ ມັນແລ່ນໄປຄຸບໄປຈັບເລີຍ. ກະໂດດອີກແລ້ວ ບໍ່ຄືອະດືດເດ້. ອະດືດ ຄັນຖ້າວ່າເຮົາໄດ້ຍິນມັນເຫົ່າ ມີສັດປ່າແນ່ນອນ. ຫຍ້າແບບນີ້ນີ້ ເຮົາບໍ່ຕ້ອງຖາງກໍໄດ້ ຫຍ້າແບບນີ້. ຖ້າວ່າບ່ອນຕ່ຳໆນີ້ ເຮົາຕ້ອງຖາງອອກເບິດເລີຍ, ແຕ່ວ່າອັນນີ້ມັນບ່ອນສູງ ໄຟມັນແຫ້ງແຕ່ລຸ່ມ ຢູ່ນີ້ນີ້ບໍ່ເຫຼືອ ບໍ່ໄໝ້ເນາະ. ຖາງແຕ່ຕົ້ນໄມ້ໃຫຍ່ເທົ່ານັ້ນ. ຂະໜາດແຄມເຮົາຍັງບໍ່ຄ່ອຍໄດ້ຕັດປານໃດ, ມີແຕ່ເຮົາຢຽບ ຢຽບລົງ ຢຽບລົງ. ອັນນີ້ອີກບ່ອນທີ່ມັນມາກິນ, ສົງໄສອາທິດກ່ອນໂຕນີ້, ອາທິດກ່ອນມັນມາກິນໃໝ່ໆ. ນີ້ ມັນຂວດດິນ ສ່ຳເຮົາຕັດກັບມີດເລີຍແຫຼະ. ອົດ ນີ້ ທຸກຄົນເຫັນບໍ່? ມັນກັດຕົ້ນໄມ້ ນີ້ ຕົ້ນແຄມຕົ້ນນີ້ນີ້ ມັນກິນເບິດ ນີ້ ຮາກມັນກິນແລ້ວ ເຫັນມັນຫ່ຽວແລ້ວ ໃບມັນ. ມັນກິນຮາກໄມ້ອັນນີ້ດອກ ນີ້ ມັນກິນເທິງຮາກໄມ້ ແລ້ວກະຮາກແຄມ. ເບື້ອງນັ້ນເຮົາກະຖາງແລ້ວແລ້ວເດ້ ທຸກຄົນເບິ່ງ. ເຫຼືອຢູ່ລະຫວ່າງກາງເນາະ ລະຫວ່າງກາງຍັງບໍ່ທັນຖາງ. ບ່ອນນີ້ນີ້ໃກ້ຊິຮອດແລ້ວ ບ່ອນເຮົາຖາງເບື້ອງນັ້ນ, ແຕ່ວ່າລຸ່ມສຸດຫັ້ນຄ່ອນຂ້າງກວ້າງເນາະ ລຸ່ມສຸດ. ບ່ອນນີ້ນີ້ຮົກແຮງທຸກຄົນເອີຍ. ຮົກແບບນີ້ນີ້ຍາກ ເວລາເຮົາເຂົ້າໄປຖາງຫຍ້າ. ຕອນນີ້ກໍພໍດີ 12 ໂມງ, ຕອນນີ້ກໍພໍດີ 12 ໂມງ ແລ້ວເຮົາຖາງໄຮ່ກໍພໍດີຮອດຈຸດສູງສຸດຂອງໄຮ່ເຮົາເລີຍ. ອັນນີ້ແຫຼະຈຸດສູງສຸດ. ຈາກນີ້ຂຶ້ນໄປນີ້ແມ່ນແຕ່ຫີນເລີຍເນາະ ເພາະວ່າໃກ້ຊິຮອດພູເນາະ. ລົງລຸ່ມກໍຫີນຄືກັນ ແຕ່ວ່າໄຄແນ່ ຈາກນີ້ຂຶ້ນໄປນີ້ ມັນເປັນພະລານເນາະ ເຮົາປູກອີ່ຫຍັງກໍບໍ່ໄດ້ດອກ. ຮອດນີ້ແຫຼະຈຸດສູງສຸດ. ນີ້ທຸກຄົນເບິ່ງນີ້ ຫີນ ສ່ຳນີ້ແຫຼະ ເຮົາຖາງໄປ. ດອມໆ ນີ້ຫິວນ້ຳແຮງ ລົງມາຈາກໄຮ່ປຸບນີ້ມັນກິນນ້ຳເລີຍ. ດອມ ມັນອີ່ມແລ້ວ ມັນກິນບັດນີ້ ກິນອີ່ມແລ້ວ. ເຂົາເລີກຈາກເຮັດວຽກ ຂ້ອຍຍ່າງກ່ອນ ສ່ວນອາເຕື້ອຍນີ້ຍ່າງນຳຫຼັງ ເພາະວ່າເຮົາມີການຜິດຖຽງກັນເລັກນ້ອຍເນາະ. ເຮົາເອີ້ນວັນນີ້ນີ້ເພິ່ນບໍ່ຍອມປາກນຳເຮົາເລີຍ ຈັກຊິຢູ່ນີ້ຫຼືບໍ່ ແຕ່ວ່າເຮົາເອີ້ນແນວໃດກໍເພິ່ນບໍ່ຕອບ. ຂ້າຂອງກິນໃຫ້ສຸກກ່ອນ. ຕົ້ມອັນຊີ້ນໝູກັບຜັກກາດນີ້ແຫຼະ ຕົ້ມໃສ່ ໃຫ້ເອື້ອຍເພິ່ນເຮັດ ແຕ່ວ່າເຮົາຖາມນີ້ບໍ່ປາກ. ກິນເຂົ້າແລ້ວກໍມີແຕ່ພາກັນກັບ ຕອນແລງເຮົາບໍ່ໄດ້ລົງທາງອີກ. ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ຄິດວ່າຊິໄດ້ກິນປາ ແຕ່ວ່າມາຢາມເບິ່ງໂຕ່ງກໍມີແຕ່ກະປູສອງໂຕ. ປານີ້ໜ້າຈະມີ ມັນຖືກ ແຕ່ວ່າກະປູນີ້ມາກິນ ເພາະວ່າສອງຄືນເຮົາບໍ່ໄດ້ມາຢາມ.